ໂອ້ ມາແຕ່ໃສ? ໂອ້ ເຮັດໄຮ່ເຮັດນາເນາະ. ນີ້ລະທ່ານຜູ້ຊົມເອີຍ ອັນນີ້ລະຄືເປົາເຂົ້າເພິ່ນເດີ ແນວພັນມັນຫັ້ນລະ. ເພິ່ນໄດ້ຂັດເອົາໄວ້ແຕ່ຄາວເພິ່ນປັ້ນເຂົ້າເນາະ ປັ້ນເຂົ້າແຕ່ປີທີ່ແລ້ວ ເພິ່ນລະຂັດເອົາມາ ລະເພິ່ນລະ ດຽວຢູ່ໃນລົດໄຖເພິ່ນນີ້ກໍຍັງຢູ່ສອງສອບເຄິ່ງເນາະ ສອງສອບເຄິ່ງ. ເພິ່ນຊິມາເອົາກ້າ ຫວ່ານໃສ່ດິນແລ້ວເພິ່ນຮ້ອງກ້າ. ຄັນມັນອອກມາເປັນອັນກົກເຂົ້າ ກົກແລ້ວ ເພິ່ນວ່າເຂົາຮ້ອງກົກເຂົ້າໃດ໋ ພີ່ນ້ອງເອີຍ. ຕອນເຮົາຫວ່ານນີ້ມັນຂຽວເລີບແລ້ວນະ. ຄັນຄວາຍມາກິນບາດນີ້ ວ້າ ໄລ່ແດ່ ໄລ່ແດ່ ຄວາຍກິນກ້າ ຄວາຍກິນກ້າ. ບັດຫຼົກປຶບ ຫຼົກປຶບໄປດຳແລ້ວ ບັດຄວາຍມາກິນອີກ ວ້າຍ ໄລ່ແດ່ ໄລ່ແດ່ ຄວາຍກິນເຂົ້າແລ້ວຫັ້ນ ວ່າມັນປ່ຽນໄປແນວນັ້ນໄດ໋ ທ່ານຜູ້ຊົມເອີຍ. ກໍກົກອັນດຽວນັ້ນເນາະ ຕົ້ນກ້າອັນດຽວນັ້ນ. ຫາກແຕ່ວ່າຕອນເຮົາບໍ່ທັນໄດ້ດຳແລ້ວເຂົາຮ້ອງກ້າ. ບັດແລ້ວບັດດຳຫຍ້າແລ້ວບັດໄປປ່ຽນເປັນກົກເຂົ້າບາດນະ. ແປງຫຍັງມັນ? ໄຖອອກ ປັບຈານ. ເປັນນັ້ນແຫຼະ ບ່າວແປງບ້ານນາເພິ່ນກໍ ແຕ່ເກົ່າເພິ່ນກໍເປັນຊ່າງແປງລົດເພິ່ນກໍນະ. ຊ່າງຫຍັງເພິ່ນລະຊ່ອຍເພິ່ນ. ມໍເຕີໄຊ. ມາເກັບຫອຍ ແຕ່ວ່າເກັບຫອຍມັນຝົນຕົກຕະວານນີ້ ມັນກໍເຂົ້າເບົາແລ້ວມື້ນີ້. ຈັບມາແລ້ວກັບລົດມາ. ລົດຍັງ ລົດເອົາໃໝ່ໆເດ້ນີ້ ລົດນີ້ເນາະ ວ່າລົດນີ້ເອົາໃໝ່ໆເດ້ນີ້ວ່າ. 2 ປີແລ້ວເນາະ 4 ປີນີ້ແຫຼະ. ໂອ້ ປີແລ້ວ ເຈົ້າຮັກສາຊະບໍ່ນີ້ລະ. ຮັກສາ. ລາງຄົນນະມັນຄັນເຂົາຜູ້ບໍ່ຮັກສາແລ້ວ. ເຈົ້າຖິ້ມໄວ້ລະຢ່າເດີ. ຖ່າຍຫຍ້າແລ້ວຖິ້ມປະໄວ້ຕາກຝົນຕາກແດດນະ. ອັນນີ້ມັນສີມັນຍັງຢ້ຽມຢູ່ນີ້ ຂ້ອຍວ່າຈະເອົາປີນີ້ໄດ້ນີ້ນະ. ໂອ້ ຈ້າ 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 ວ່າ ອັນນີ້ລະ ທ່ານຜູ້ຊົມເອີຍ ວິຖີຂອງຊາວໄຮ່ນາເນາະ. ຫຼັງສູ່ຟ້າໜ້າສູ່ດິນ ທຸກແຕ່ຍາມເຮົາເຮັດ ຍາມເຮົາຊິເລີ່ມລົງການຜະລິດເນາະ. ບັດຮອດລະດູເກັບກ່ຽວມາແລ້ວກໍນັ່ງກິນໄດ້. ເພິ່ນເວົ້າອັນນັ້ນໄດ໋. ເງິນເຕັມຖົງ ເພິ່ນເວົ້າ. ເວົ້າອົງກໍໄດ້. ຄັນແມ່ນເຂົ້າເຕັມເລົ້າລະນອນເວົ້າກໍຄື ໃຜຊິເວົ້າຫຍັງກໍເຊີຍຢູ່ເນາະ ບໍ່ໄດ້ສົນໃດ. ຫັ້ນ ເງິນເຮົາກໍຢູ່ ໄດ້ເງິນໄດ້ຄຳມາເຮົາກໍເກັບກຳ ຊື້ແຕ່ຢູ່ຊື້ກິນ ຄ່ານ້ຳຄ່າໄຟເລັກໆນ້ອຍໆຫັ້ນ. ຄັນບໍ່ມີເຂົ້ານີ້ ໂຢ ຈັກຊື້ເຂົ້າເປົາໜຶ່ງ ດຽວນີ້ມັນຈະຮອດລ້ານແລ້ວບໍ່ນະ ທ່ານຜູ້ຊົມ. ດີລະ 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 ເອົາອາຊີບຊາວໄຮ່ນາ. ອັນນີ້ລະ ໂອ້ ນາເພິ່ນກໍກວ້າງຂວາງດີ ທ່ານຜູ້ຊົມເອີຍ ເໝາະສົມ ເໝາະສົມ. ໂອ້ ດີຫຼາຍ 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 ດີຫຼາຍ. ພີ່ນ້ອງໆເອີຍ ຫາເກັບຫອຍກ່ອນເດີທ່ານຜູ້ຊົມເດີ. ຝົນຕົກແຕ່ຕອນແລງວານນີ້ ຢ່າມັນເຂົ້າເບົາໄປແລ້ວ. ຢ່າມັນເຂົ້າເບົາໝົດແລ້ວນະ. ມັນແດດອອກມາ ມັນກໍເຂົ້າມາເຮັດເບົາ ມັນຢູ່ໃນຄະນານີ້ນັ້ນ ມັນກໍບໍ່ເຫັນແລ້ວ. ວານນີ້ຢູ່ໆ ປະຊາຊົນເວົ້າວ່າ ອັນນີ້ລະ ຊາວບ້ານເພິ່ນເວົ້າວ່າຫຼາຍເດ້. ໄຕ້ເພື່ອເຍື່ອໆ ເຍື່ອໆອອກມາ ເຂົາເກັບໄປຂາຍໂລໜຶ່ງ 50 ພັນ ທ່ານຜູ້ຊົມເອີຍ. ຫອຍນະ ມັນເປັນຫອຍ ເຂົາຮ້ອງຫອຍ ຄົນລາວຮ້ອງລະຫອຍປາກກວ້າງເດີ. ຄົນລາວຮ້ອງຫອຍ ຫອຍປາກກວ້າງ. ນີ້ ໄດ້ແລ້ວທ່ານຜູ້ຊົມເອີຍ. ນີ້ໆໆ ໄດ້ສອງໜ່ວຍແລ້ວເດີ. ໄດ້ສອງໜ່ວຍ ໄດ້ສອງໜ່ວຍ. ໄດ້ສອງໜ່ວຍເນາະ. ເອົາອັນນັ້ນບະ ສະບາຍດີ. ເຈົ້າເກັບຫອຍບໍ່ ຫຼືອັນມາຫວ່ານກ້າ? ມາຫວ່ານກ້າ. ແຕ່ດຽວເກັບຫອຍໄດ້ແລ້ວຊິຂໍປັນນຳຊະດອກ. ມາຫວ່ານກ້າ. ແບ່ງດຽວເນາະ ນາທົ່ງໜຶ່ງນະແບ່ງເຄິ່ງເບາະ? ແມ່ນ. ແຕ່ລະປີໄດ້ຫຼາຍບໍ່ໄດ້ ເຮັດນາເຂົ້າ? ນານີ້ບໍ? ແຕ່ລະປີກໍໄດ້ປະມານ 50 ຫຼືວ່າ 60. ໂອ້ 60 ສອບ. ຖ້າວ່າມັນບໍ່ງາມກໍ 40. ໂອ້ ເຮົາໄລ່ 40 ປາຍ ຈຳບໍ່ທັນ. ເຮົາໄລ່ເອົາອັນຢູ່ຫວ່າງກາງ 50 50 ມັນກະເປົາໜຶ່ງມັນກະ 30,000 ສາມຫ້າ 15 ຄັນໄລ່ເປັນໝື່ນຕະກີ້ລະ 150 ເນາະ. ພໍເຮັດແລ້ວ. ໂດຍ ໂດຍ ເພາະວ່າເຮົາເບິ່ງດິນເຈົ້ານີ້ແຫຼະ ເຂົ້າງາມເດ້. ດິນຊ່ຳນີ້ເຮົາຍ່າງໄປຍັງບາບິບາບິ ມັນບໍ່ແຂງນະ. ບໍ່ ເລື່ອງງານສຸດເລີຍງາມຫາ ແຕ່ເຮົາອັນໃສ່ເຂົ້າເຕ້ຍ. ຄັນໃສ່ເຂົ້າສູງແລ້ວບໍ່ໄດ້ ມັນລົ້ມ. ໂດຍ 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 ໂດຍ. ຂອບໃຈ ຂອບໃຈ. ອັນຫຼານໃພ້ເວົ້າວ່າມັກທີ່ຫອຍອອກ ແລ້ວມາເກັບຫອຍ ຂ້ອຍກໍຫາກໍໄດ້ສອງໜ່ວຍນີ້ຫອຍ. ອອກແຕ່ວານນີ້ ໂອ້ ໄດ້ ໂດຍ 2 ໂລວານນີ້. ມື້ນີ້ມັນກໍນັ້ນແຫຼະເນາະ. ປ້າ ວານນີ້ໄດ້ຮອດ 2 ໂລພຸ້ນ. ໂອ້ ຫອຍອັນນີ້ໝົດບໍ່? ຫອຍອັນນີ້ບໍ່? ຫອຍປາກກວ້າງນີ້ໝົດ. ເອົາ ຂອບໃຈ ຂອບໃຈ. ນ້ຳຈະຂຸ້ນເນາະ ມັນກໍເຫັນຢູ່ບໍ່? ເຈົ້າເຫັນຢູ່ບໍ່? ຄືໂຄກເດີ ທ່ານຜູ້ຊົມເອີຍ. ຄັນຢູ່ລາວເຮົາວ່າ ເຂົາຮ້ອງວ່າໂຄກຫັ້ນນະ. ນາໂຄກ ນາໂຄກ. ມີແຕ່ດອກໄມ້ໃບຫຍ້າ ໂອ້ ສວຍສົດງົດງາມ. ມີດອກກະຈຽວອີກ. ນີ້ລະ ອັນນີ້ເຂົາເພິ່ນຮ້ອງວ່າດອກກະຈຽວ ດອກກະຈຽວແດງ. ເດ້ ໂຕນີ້ກໍແມ່ນດອກກະຈຽວ. ອັນນີ້ກໍດອກກະຈຽວເນາະ ດອກກະຈຽວແດງ ລາງຄົນຮ້ອງກໍວ່າດອກຫວ່ານ. ຫາເກັບຫອຍກ່ອນທ່ານຜູ້ຊົມເອີຍ. ໂອ້ ມີແຕ່ໄຂ່ຂຽດ ໄຂ່ກົບ ໄຂ່ຂຽດ. ມັນບໍ່ມີ ທ່ານຜູ້ຊົມເອີຍ ມັນເຂົ້າເບົ້າໝົດແລ້ວເດີ. ບໍ່ເຫັນ ບໍ່ເຫັນ ບໍ່ເຫັນ. ມັນນ້ຳຮ້ອນ ມັນເຂົ້າໄປເຮັດ ເຮັດໄດ້ ສ້ຽນເບົາຢູ່ຄັນນາພຸ້ນແຫຼະ ຢູ່ປະພຸ່ມໄມ້. ໃຫ້ໄດ້ທ່ານຜູ້ຊົມເດີ ງູ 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 ເດ້ ເດ້ ນີ້ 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 ເດ້ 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 ໄປແລ້ວ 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 ງູ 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 ງູ. ມາແນວໃດ ແນວມັນໄປກາດໝໍ້. ສຽງກົບບໍ່? ໃນສະນີ້ບໍ່? ໃນນີ້ບໍ່? ກົບຫະ ເປີດລະ ເປີດກ້ອງລະ ເປີດໃຫ້ສາຍ ເຫັນບໍ່ ມາຫວ່ານແຫບັດນະ ທ່ານຜູ້ຊົມເອີຍ ມັນຊິໄດ້ກິນປາບໍ່ລະ? ແຕ່ວ່າເລິກມັນງ່າຍບໍ່ຈັກເນາະ. ບໍ່ນາ ບໍ່ເລິກບໍ່? ບໍ່ ບໍ່ ບໍ່. ກວ້າງຮ້າວ ເປີດກວ້າງຮ້າວ ໃຫ້ເປີດປະລະ. ເຈົ້າຊິໄປງົມຫຍັງ? ຮ້າວເອົາ. ປະສາຍຊະໄນມັນລະ. ກົບນີ້ມັນບໍ່ຍາກເລີຍ ຄັນມັນຖືກແລ້ວມັນກໍເຮົາໆ ບາດນີ້ມັນກໍແລ່ນທຸກທິງທຸກທາງທຸກທາງໂລດເລີຍ. ກໍຢູ່ນີ້ແຫຼະ ແຕ່ມັນເຂົ້າເທືອມ ເຂົ້າປາກຫ້ວຍຖ້ຳນັ້ນແຫຼະ. ມັນຮ້ອງຄືນນີ້ສະຫຼາຍຢູ່ເນາະ. ເອົາຕຸ ກາງຄືນມາຊິບໍ່ເວົ້າແລ້ວເນາະ. ລູກຫຼານຈັກປີ້ງຈັກ ກີ້ຄືນນີ້ ປາ ມັນກໍຊິເຂົ້າຮູນີ້ແຫຼະ ເຂົ້າຮູນະ ໂຕຮູຕາມລອດຕາຝັ່ງນັ້ນນະ. ກໍແລ້ວ ຄືປາກຖ້ຳນັ້ນແຫຼະ. ປາກທໍ່ນັ້ນແຫຼະ. ຢູ່ຕາມປ່າຫຍ້າປ່າຮົກໝູ່ນີ້ນະ. ອັນນີ້ເຮັດໄປເງີບອັນ ຢ້ານມັນຄ້ານຂຶ້ນເທົ່ານັ້ນແຫຼະ. ມັນບໍ່ຢາກຢູ່ແຊ່ເຫິງລະ. ຄັນມັນຖືກມັນເນາະ ມັນຈັກໂລດດອກ ມັນທຸ່ງທັງ ທຸ່ງທັງ ທຸ່ງທັງ ເລາະຕາຝັ່ງ ຂວ້າງອ້ອມລອງເບິ່ງ. ຫາກະປູ ອັນນີ້ ວ່າໄປ ຂວ້າງອ້ອມໄປລອງເບິ່ງ. ດູດປີແຕ່ເກົ່າໄດ້ຢູ່ບໍ່ປາ? ໄດ້ຢູ່ນະ. ກໍຖືວ່າ ອັນນັ້ນກໍຖືວ່າ ຊິວ່າແລ້ວກໍ ອັນນັ້ນໄດ໋ ຍັງອ່ອນກວ່າຂ້ອຍ. ຂ້ອຍ 60 ປາຍ. 60. 65 66 ແລ້ວໄດ໋. ຂ້ອຍກໍ 59. ກໍຄືເວົ້າແຫຼະ ລູກເຕັມບ້ານຫຼານເຕັມເມືອງແລ້ວລະ. ແມ່ນລະ ຂ້ອຍກໍຄືກັນນັ້ນແຫຼະ. ຫາກເປັນຫຍັງເຈົ້າຈັ່ງໄປແນວນີ້ລະ ນາໄຮ່ນາຕາຕູມກໍມີລະ ແຕ່ກີ້ຂ້ອຍກໍເຮັດ. ບາດນີ້ລະຕາບໍ່ເຫັນຮຸ່ງ ຂ້ອຍລະໄປໃສ່ເລນລອກຕາ ກໍວ່າແມ່ນນະ ເພິ່ນ ຕອນໜຶ່ງເດ້ ເຂົາລອກຕາເນາະ. ເພິ່ນລະບໍ່ໃຫ້ເຮັດວຽກໜັກ. ຂ້ອຍລະບໍ່ໄດ້ເຮັດລະ ບາດນີ້ລູກເຕົ້າກໍໄປຫາເງິນຫາທອງໄປ. ອັນນີ້ມັນເປັນຢູ່ກະໂຕກາງໜອງສະເດີ ໜອງສະເພິ່ນເຮັດເປັນແຫຼ່ງທ່ອງທ່ຽວ. ອັນນີ້ຢູ່ກະໂຕເຄິ່ງກາງ ອັນນີ້ນະເນາະ ເດີ່ນພະທາດສີໂຄດຕະບອງເນາະ. ຖ້າຜູ້ໃດໄດ້ເຄີຍມາຫຼິ້ນມາທ່ຽວກໍອາດຈະຮູ້. ອັນນີ້ເພິ່ນເຮັດເປັນທາງຍ່າງເນາະ. ອັນນີ້ກໍເປັນນ້ຳ ອັນນີ້ທາງຍ່າງ ອັນນີ້ກໍເປັນນ້ຳເນາະ. ນີ້ລະ ທ່ານຜູ້ຊົມເອີຍ ເປັນສວຍສົດງົດງາມເນາະ.